ລົດມັນຫຼາຍເດ້ ເຮົາໃສ່ໜ້ອຍດຽວໜຶ່ງ. ຊາຍມັນມີຢູ່ ແຕ່ວ່າ ແຮ່ນີ້ລອງຫາເບິ່ງແຖວນັ້ນເນາະ ກວດເອົາແຖວນັ້ນລອງເບິ່ງເນາະ. ພໍໃຫ້ມັນແຂງໂຕກໍໄດ້ລະນາ. ກໍຊິເອົາຖິ້ມເລີຍເສື້ອຕົວນີ້ນະ ກໍຊິບໍ່ນຸ່ງເລີຍ. ໂອ້ຍ ຕົນເດ້. ເອົາເສື້ອມາໃຫ້ແລ້ວຊິຮ້ອງເພງມາຝາກອີກ ບັດມື້ໜ້າຫາ. ບໍ່ ຮ້ອງເພງໃຫ້ອີກແມ່ນບໍ່? ໄດ້ພົບນວນນາງສາວບ້ານຊອກທາງ ຜູ້ງາມໂສພາ ຍາມເມື່ອວ່າອ້າຍໄດ້ມາ ພົບແກ້ວຕານ້ອງງາມເປັນໜຶ່ງ ເມື່ອໄດ້ມາເຫັນ ຫົວໃຈເຕັ້ນຈົນຕົກຕະລຶງ ສາວຊອກທາງນ້ອງງາມເປັນໜຶ່ງ ໃຜເຫັນກໍຊຶ້ງ ງາມທັງນ້ຳໃຈ ຫຼືວ່າມີໃຜຢູ່ໃນໃຈເຈົ້າແລ້ວໜ້າມົນ. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍເນາະ. ສະບາຍດີອີກຄັ້ງໜຶ່ງພີ່ນ້ອງເອີຍ ມາບ້ານນາດີອີກຄັ້ງ. ໂອ້ ໝາກຂຽບ ໝາກຂຽບ ໂອ້ ໂຕຫຼາຍແທ້. ໂຕມີແຕ່ໝາກຂຽບ. ໂອ້ ຕະຫຼາດ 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 ຕະຫຼາດບ້ານນາດີ. ໂອ້ຍ ມື້ນີ້ມີຫຼາຍຢ່າງ. ເຂົ້າທາງໃດເຮັດໄດ້ນີ້? ເຂົ້າທາງຄົນງາມນີ້ລະ. ເຂົ້າທາງວັດ. ເຈົ້າຄືເຊັກຊີແທ້? ມັນບໍ່ມີກໍເລີຍ. ປາດໂທ້ FC ຖ້າໄດ້ມີໃຈເລີຍມາເອົາເສື້ອມາໃຫ້ແດ່ເດີ. ໂອ້ຍ ເປັນຕາອີ່ດູສົງສານແດນເຊີຂ້ອຍ. FC ມີໃຈບຸນເອົາເສື້ອມາໃຫ້ແດ່ເດີ. ປາດໂທ້ ຜູ້ໃດເດ້ເນາະ ໃຈບຸນ. ໂອ້ຍ ເອົາເຄື່ອງມາໃຫ້ເຂົາ ເຂົາກໍບໍ່ນຸ່ງດອກພີ່ນ້ອງເອີຍ. ເຂົາມັກນຸ່ງແບບນີ້. ບໍ່ແມ່ນ. ຕາຍແລ້ວ. ນະ ດຽວມາຊວນນ້ອງພອຍກ່ອນບາດນີ້. ສະບາຍດີ ພອຍ ໄປບໍ່? ຢາກໄປຢູ່. ໄປເຊເວັ່ນບໍ່? ຢາກໄປຢູ່. ເປັນຫຍັງຈັ່ງບໍ່ໄປຊັ້ນນະ? ຂາຍອ່ຽນຍັງບໍ່ຂາດ. ຍັງຂາຍອ່ຽນບໍ່ຂາດ? ຂາຍອ່ຽນໄປເຊເວັ່ນບໍ່? ຂາຍອ່ຽນນ້ອງຢູ່ໃສ? ເດ້ ໃນກະຖາງສອງກະຖາງ. ອໍ ມີຕົວໜູມີໄຂ່ອີກ. ມີຕົວໜູມີໄຂ່ອີກເດີນີ້. ເບິ່ງອ່ຽນນັ້ນນ້ອງພອຍກັນ. ໂອ້ ມີແຕ່ອ່ຽນບໍ່ພອຍ? ປ້າດ ຕົວໃຫຍ່ແທ້. ພຸ້ນນະ ອ່ຽນ. ປ້າດ ມີແຕ່ຕົວໃຫຍ່ແທ້. ນີ້ ມີແຕ່ອ່ຽນເນາະ. ເຕົ້າບໍ່ມີເນາະ. ບໍ່ໄດ້ຂາຍເນາະ. ໂອ້ ແຖວນີ້ອັນເຕົ້າບໍ່ມີເນາະ ເຕົ້າເນາະ. ມີແຕ່ອ່ຽນກັບປາຄໍ່. ເອົ້າ ຄັນບໍ່ເວົ້າກໍບໍ່ໄດ້ຫົວພີ່ນ້ອງເອີຍ ຈັກເຮັດແນວໃດ. ທາງເຮົາກໍໄດ້. ໂອ້ ມີສອງຕະຫຼາດໃດ໋ ຢູ່ພຸ້ນແດ່ໃດ໋ພຸ້ນ ຕະຫຼາດເມີ. ອໍ ໂຕອັນນີ້ໜູ ເຂົາເອີ້ນໜູຫວາຍແມ່ນບໍ່? ແມ່ນແຫຼະ. ໜູຫວາຍ. ໂຕເທົ່າໃດໜູຫວາຍນີ້? ສາມໂຕແສນ. ສາມໂຕແສນໜຶ່ງ. ໂອ້ ອັນນີ້ໃດ໋ ໂຕບັກໃຫຍ່ໜຶ່ງ ພໍຊື້ບໍ່ພີ່ນ້ອງ? ສາມໂຕແສນໜຶ່ງ ໂຕໜຶ່ງ 30 ກວ່າພັນ. ໜ້າຕາເດີ ໜ້າຕາເດີ ໜ້າຕາຈັກໜ້ອຍກໍຂາດ. ມາຂາຍແຕ່ເຊົ້າພຸ້ນບໍ່? ຫາກໍອອກມາ. ໂອ້ ສະແດງວ່າອ້າຍຕ້ອຍບໍ່ທັນ ອ້າຍຕ້ອຍບໍ່ທັນຊ້ຳເນາະ. ຫາກໍອອກມາກິນ. ແມ່ນໃຜໄປຫາອ່ຽນ? ພໍ່ຫາ ລາວເຮັດແນວໃດເອົາ? ໃສ່ເບັດ. ໃສ່ເບັດເອົາ? ໂອ້ ໃສ່ເບັດໄດ້ເນາະ. ມື້ໜ້າໃຫ້ລາວໃສ່ແລ້ວເຮົາໄປຢາມໄດ້ບໍ່? ໄດ້. ປົກກະຕິຢາມຕອນສວຍຫວາ ຕອນເຊົ້າ? ຕອນໃດກໍໄດ້. ຕອນໃດກໍໄດ້ເນາະ. ເອົາຫຍັງຕາມມັນ? ຂີ້ກະເດືອນ. ໂອ້ຍ ເປັນຕາສົງສານນ້ອງສາວຂ້ອຍພີ່ນ້ອງເອີຍ. ຢາກໄປຢູ່ ຢາກເຂົ້າເຊເວັ່ນຢູ່ເນາະ ແຕ່ ແຕ່ຂາຍເຄື່ອງ ຂາຍອ່ຽນຍັງບໍ່ຂາດເນາະ. ໂອ້ ເປັນຕາດູສົງສານ. ສອງຄູ່ເອົາຈັກພັນນະ? ຫຼາຍເດ້. ຮະ ຈັກພັນ? ຄູ່ລະ 200,000. ຄູ່ລະ 200,000. 200,000 ກໍປະມານ 300 ບາດ. ຊື້ຊ່ອຍນ້ອງພອຍແດ່ ຊື້ຊ່ອຍນ້ອງພອຍແດ່ ພີ່ນ້ອງເອີຍ. ເຫັນວ່າກັນເນາະ. ໄປພີ່ນ້ອງ ດຽວຈັ່ງໃດກະ ນີ້ກະນ້ອງພອຍກະ 3,020 ຂາຍບໍ່? ເພິ່ນກະມາຂາຍເຄື່ອງເນາະ ຢູ່ນີ້. ໂອ້ ຕະຫຼາດແບບວຸ່ນວາຍເລີຍ. ປົກກະຕິນີ້ ໝາກຂຽບນີ້ເຂົາເຈົ້າຂາຍແນວໃດ? ຖາດລະ 20 15 ເນາະ. ຊິໄດ້ຊື້ມາໃຫ້ເອື້ອຍອຸ່ນ ແຕ່ວ່າຄັນອ້າຍຊື້ມັນຫຼາຍຄົນ ກໍຊິຊື້ຊ່ອຍ. ຕອນໃກ້ຊິເມືອແລ້ວ ລອຍໆໄວ້ໃຫ້ຈັກຖົງໜຶ່ງເດີ ດຽວອ້າຍຊິມາຈ່າຍເງິນ. ໂຕມັນສຸກແລ້ວ ເອື້ອຍອຸ່ນລາວມັກ. ມື້ນີ້ມານັ່ງຫຼິ້ນນຳນ້ອງພອຍຈັກໜ້ອຍໜຶ່ງ ນ້ອງເພິ່ນມາຂາຍເຄື່ອງ. ຂາຍຄູ່ມື້ເລີຍບໍ່ນີ້ນ້ອງພອຍ? ບໍ່ ຫາກໍມີເຄື່ອງຂາຍເນາະ. ວ່າແດດເລີຍ ອີພໍ່ໄປໃສ່. ເຄີຍເຫັນຫຼາຍໆທ່ານເນາະ ຫຼາຍໆທ່ານມາຖ່າຍນ້ອງພອຍຫັ້ນນະ ກໍມີສິ່ງໜຶ່ງທີ່ບ່າວຕຽງຢາກຂໍນຳທຸກຄົນ ຄືເວລາໄປເຮືອນນ້ອງພອຍນີ້ ຫ້ອງນ້ຳນ້ອງພອຍເນາະ ແຕ່ເຮົາຈົນຄິດວ່າ ບ້າ ເກັບເງິນດຽວໃຊ້ເຮັດຊະບໍ ຜູ້ໃດນ້ອງພອຍ ແທ້ໃດ. ນ້ອງມີຫຍັງແດ່ຢູ່ເຮືອນ? ຖ້າພວກອ້າຍຊິເຮັດໃຫ້. ຫຼັກເສົາໄດ້ບໍ່? ເສົາກໍຈະເອົາ ເສົາໂຕເກົ່າມັນໄດ້ຢູ່ບໍ່? ໄດ້. ໂຕເກົ່າຫາຂັງຫຍັງ? ຂັງກະຕາດບໍ່? ກໍ່ຫວາ? ກໍ່ດິນບລັອກແຫຼະ. ແລ້ວໂຕນັ້ນມັນຍັງໃຊ້ໄດ້ຢູ່ເນາະ? ໄດ້ກໍແບບຫັ້ນແຫຼະ. ມັນເຕັມບໍ່? ແມ່ນ ມັນເຕັມ. ໂຕນັ້ນນີ້ບໍ່ແມ່ນອັນນ້ອງເຮັດແບບວ່າໃສ່ທໍ່ຂຶ້ນມາແລ້ວເອົາອັນນັ້ນວາງເລີຍຫວາ? ຫຼືຕອນເພິ່ນເຮັດຫັ້ນນະ ຫຼືວ່າເພິ່ນຕໍ່ທໍ່ອອກ? ບໍ່ຮູ້ເລີຍ. ເມືອລະສັງເກດເບິ່ງເດີ. ໂດຍ. ສັງເກດເບິ່ງ ເພາະວ່າດຽວ ອັນປະຕູກໍບໍ່ມີ. ປະຕູວິເສດ. ໄປຖ່າຍຈັ່ງໃດຫວາ? ຈັກໜ້ອຍກໍຫຼັງຄາກໍຮົ່ວ ປະຕູກໍບໍ່ມີ. ຮົ່ວຢູ່ແລ້ວຫຼັງຄາ. ນະ ເຜີໆ ຄັນຂ້າງຝາກະຕາດນີ້ເຕັກ ເອົາຍ່າງເຂົ້າຫ້ອງນ້ຳປຶບ ໂອ້ຍ ຢາກເອົາມືລ້າງກໍຂີ້ດຽດຕົວເອງເດ້ ໄປຫັກເອົາຝາກະຕາດນັ້ນມາ ມາສຸດທ້າຍແລ້ວເປັນຮູຈຶ່ງປຶ້ງຢູ່. ໂອ້ຍ ບັດຜູ້ບ່າວກາຍມາ ມັນໄຫວເນາະ ດາກຂາວໆ ອະ ໂອ້ຍ ອັນຕະລາຍເບິດ ຜູ້ແສ້ຜູ້ສາວຊ້ຳ ພີ່ນ້ອງເອີຍ. ກໍ ແຕ່ວ່າມັນ ເວລານັ້ນມັນລົງຢູ່ເນາະ ລ້າງລົງຢູ່ເນາະ ມີແຕ່ເຮົາປັບປຸງໜ້ອຍໜຶ່ງເນາະ ເປັນປະຕູ ແລ້ວກະປູກະໂຫຼບໍ່? ປູຕົວນັ້ນໄດ້ບໍ່? ໄດ້ເນາະ ແຕ່ມັນລ້າງລົງຢູ່ເນາະ. ຄັນຊັ້ນດຽວຊິຊວນທີມງານເອົາກະໂຫຼມາ ມາແລ້ວໃຫ້ເຂົາເຈົ້າປູເອງ. ແລ້ວກະເອົາແຜ່ນລຽບເນາະ ມາເຮັດປະຕູ. ໂອ້ ອັນນີ້ລະເພິ່ນເອົາອີ່ຫຍັງກໍເຮັດປະຕູ? ເປົາ? ບໍ່ ເອົາອັນອີ່ຫຍັງວະ ຄ້າຍໆຄືອັນຜ້າກັນແສງ ອີ່ຫຍັງວະ ຜ້າບັດບໍ່? ຜ້າບັດ. ໂອ້ຍ ບໍ່ແມ່ນຊ້ຳເນາະ. ມັນຂາດເລີຍ ເວລາອາບນ້ຳ ຫຼານນ້ອງມັກໄປ ມັນໄປເປີດເບິ່ງວະ ໄປສ່ອງ ໂອ້ຍ ມັນຂາດເນາະ ເນາະ. ໂອ້ຍ ແນວມັນວັບໆແວມໆ ເຂົາກໍສ່ອງເລີຍເນາະ. ຈັກໜ້ອຍບໍ່ວ່າແຕ່ຫຼານຕົວເອງແລ້ວພີ່ນ້ອງ ມີຮອດຕົວໝູຕົວໄກ່ມາແລ້ວໄປສ່ອງເບິ່ງ ຄົນບັກງາມໆ ວ່າເຂົ້າໄປປະຕູຫ້ອງນ້ຳບໍ່ມີ. ໂອ້ ອັນຕະລາຍເບິ່ງ. ເອົາ ຈັ່ງໃດກະດຽວພວກອ້າຍຊິລວມໆໂຕກັນລອງເບິ່ງ. ບາງເທື່ອກະ ຄັນວ່າ FC ໃຈດີໃຈບຸນ ບາງເທື່ອເພິ່ນສົມທົບເຮົາມາກະມີເນາະ. ອັນແຮ່ຊາຍມີຢູ່ບໍ່? ເພາະວ່າໂຕນີ້ຄັນຊື້ມັນເປັນລົດມັນຫຼາຍເດ້ ເຮົາໃຊ້ໜ້ອຍດຽວໜຶ່ງ. ຊາຍມັນມີຢູ່ ແຕ່ວ່າ ແຮ່ນີ້ລອງຫາເບິ່ງແຖວນັ້ນເນາະ ກວດເອົາແຖວນັ້ນລອງເບິ່ງເນາະ. ພໍໃຫ້ມັນແຂງໂຕກໍໄດ້ລະນາ. ບໍ່ໃຊ້ ຄັນວ່າປູກະໂຫຼນີ້ໃຊ້ແຕ່ຊາຍ ໃຊ້ແຕ່ຊາຍກັບຊີເມັນ ຊີເມັນກໍປະມານສອງເປົາກໍໄດ້ແລ້ວ. ແລ້ວກະກະໂຫຼນີ້ກໍຈັກແມັດຄູນຈັກແມັດ ລອງໄລ່ເບິ່ງເດີ ລອງໄລ່ເບິ່ງ ບາງເທື່ອພວກອ້າຍຊິຊວນໆກັນມາຊ່ອຍນ້ອງພອຍຊະ. ເພາະວ່າຫຼາຍໆທ່ານກະມາຖ່າຍນ້ອງພອຍ ຄວາມດັງຊິບໍ່ເວົ້າ ໄປທົ່ວປະເທດທົ່ວໂລກລະ. ແຕ່ຫ້ອງນ້ຳຊິຖ່າຍກໍບໍ່ມີ. ຄວາມດັງ ພວກເຂົາອັນ ບ່າວກ້າວອີ່ຫຍັງນະ ໄປເຂົ້າຫ້ອງນ້ຳເນາະ ໄປເຂົ້າແລ້ວຕົກໃຈ ເອີຍ ແມ່ນຫຍັງ ຄືປະຕູກໍບໍ່ມີຫວາ. ແບບນີ້ແຫຼະ ຊື້ມາໃຫ້ແດ່. ເອົາ ຝາກຫາອ້າຍກ້າວເດີ້ ອ້າຍກ້າວມາຊ່ອຍນ້ອງແດ່ ອ້າຍກ້າວມາຊ່ອຍນ້ອງແດ່ເດີ້. ໃຫ້ລາວຊ່ອຍເມຍລາວກ່ອນເນາະ. ກໍຝາກເຖິງໝູ່ເພື່ອນທຸກຄົນລະ ທີ່ມາຫານ້ອງ ກະສົມທົບກັນຜູ້ເລັກຜູ້ນ້ອຍຊະພີ່ນ້ອງເອີຍ ສົມທົບກັນຜູ້ເລັກຜູ້ນ້ອຍ. ສົມທົບຊ່ວຍນ້ອງເຮັດຫ້ອງນ້ຳໃຫ້ມັນສົມບູນ ກໍເພາະວ່າກໍໄດ້ຮັບແຂກເດ້ ເພາະວ່າທຸກຄົນກໍໄປແວະຫານ້ອງພອຍຢູ່ແລ້ວຫັ້ນນະ ກໍເລີຍຢາກໃຫ້ທຸກຄົນລອງຮ່ວມກັນລອງເບິ່ງ ວ່າຊິເປັນຈັ່ງໃດຫັ້ນນະ. ສຳລັບບ່າວຕຽງນີ້ມັນໄດ້ຢູ່ແລ້ວລະ ແຕ່ວ່າມັນກໍຕ້ອງຊ່ວຍກັນຫຼາຍຄົນ. ບາງເທື່ອ FC ຢາກມາຢາມກະມີໄດ໋ ແມ່ນບໍ່? ກະຊ່ອຍໆກັນເດີພີ່ນ້ອງ. ເອົາ ດຽວອ້າຍໄປກ່ອນເນາະ ດຽວອ້າຍໄປກ່ອນ ອ້າຍໄປທ່າແຂກກ່ອນ. ໂອ້ ບໍ່ໄປເນາະ ບໍ່ໄປເນາະ ເຊເວັ່ນເນາະ. ຢາກໄປຢູ່ບໍ່? ຢາກໄປແຫຼະ ແຕ່ຄາຢູ່ທີ່ຍັງຂາຍອ່ຽນບໍ່ຂາດ ປາໄຫຼ ປາໄຫຼ ຄາປາໄຫຼບໍ່ຂາດ. ບັດນີ້ແຫຼະບອກພໍ່ໄປໃສ່ເບັດເຕົ່າເອົາ. ອ່ຽນມັນຂາຍບໍ່ໄດ້ ຂາຍເຕົ່າເອົາ. ມີບໍ່ເຕົ່າຢູ່ແຖວນີ້ ໃກ້ໆນີ້? ບໍ່ຄ່ອຍເຫັນເນາະ ບໍ່ຄ່ອຍເຫັນ. ມີແຕ່ຫອຍກັບອ່ຽນສ່ວນຫຼາຍ ຫອຍກໍຫອຍຫອມ ຫອຍຈູບ ຫອຍໂປ້ ຫຼາຍຫອຍຢູ່ເນາະ. ເອົາ ດຽວເຮົາໄປ ພອຍ ເບິ່ງດູ ເຊັກຊີເດ້. ມັນບໍ່ແມ່ນດອກວ່າບໍ່ມີເສື້ອນຸ່ງ ມັນເຢັນ ເສື້ອນີ້ມັນເຢັນ. ບໍ່ມີອີ່ຫຼີ. ນ້ອງພອຍ ຖ້ານ້ອງຢາກມີຍອດວິວດີ ນ້ອງຕ້ອງເຮັດແບບຊັ້ນ. ເອົານະ ເອົາບໍ່? ທຳເລີຍ. ເດ້ ລາວກໍຍັງອັນນັ້ນນີ້ນະ. ໂອ້ຍ ເຊັກຊີຂະໜາດເລີຍ. ຖ່າຍດັດປະຕູໂລກໂຕ. ເບິ່ງດູ ຖ່າຍດັດປະຕູໂລກໂຕ. ປາດໂທ້. ເອົ້າ ຜູ້ໃດມີເສື້ອກໍບໍລິຈາກໃຫ້ລາວເດ້. ເອົາໂຕງາມໆເນາະ. ໂດຍ. ເອົາເສື້ອມາກະແລັງເນາະ. ໂດຍ. ມັນຈັ່ງເຢັນ. ອັນໃດກໍໄດ້. ຄັນເຂົາເອົາມາໃຫ້ແລ້ວຖິ້ມເດີ ເສື້ອໂຕນີ້ເດີ. ໂດຍ ໂດຍ ໂດຍ. ຢ່າໃຫ້ເຫັນນຸ່ງອີກເດີ. ກໍຊິເອົາຖິ້ມເລີຍເສື້ອໂຕນີ້ນະ. ກໍຊິບໍ່ນຸ່ງເລີຍ. ໂອ້ຍ ຕົນເດ້. ເອົາເສື້ອມາໃຫ້ແລ້ວຊິຮ້ອງເພງມາຝາກອີກ ບັດຊຸມມື້ໜ້າຫາ. ບໍ່ ຮ້ອງເພງໃຫ້ອີກແມ່ນບໍ່? ຮ້ອງເພງໃຫ້ຟັງອີກເນາະ. ແມ່ນ. ເຕັ້ນກໍເກັ່ງ ຮ້ອງເພງກໍເກັ່ງ ຍັງບໍ່ມີແຕ່ແນວດຽວນີ້ແຫຼະ. ບໍ່ມີເສື້ອນຸ່ງ. ໂອ້ຍ ໄອ້ຕົນເດ້. ເອົາ ອ້າຍໄປກ່ອນເດີນ້ອງພອຍເດີ. ດຽວມາແວ່ໃໝ່ເນາະ. ກິນຫຍັງກໍກິນຮອດຖົງຢາງ. ເອີຍ ກິນຮອດຖົງຢາງ. ເຂົ້າໂຮງຮຽນແລ້ວບໍ່ນີ້? ເຂົ້າຫ້ອງ ປ. ຫຍັງລະ? ປ.3. ເຂົ້າ ປ.3. ຕັ້ງໃຈຮຽນເດີ. ຈັກໜ້ອຍຊິມາ ບໍ່ເຂົ້າໂຮງຮຽນແລ້ວ ຊິຫາໂຄງການຢາຍປຶ້ມມາອີກ. ຫາໂຄງການຢາຍປຶ້ມມາອີກເນາະ. ໄປເຖາະ ດຽວອອກກ່ອນ. ຍັງຫຼາຍ ຍັງຫຼາຍອີ່ຫຼີ. ຫັ້ນ ໂຕໜູໄປແລ້ວ. ເຂົ້າໄປແລ້ວ ຊຸມໜູຫັ້ນນະ. ໂອ້ ໝານແທ້. ສອງໜູຈະ ປັນໃຫ້ຄົນອື່ນກິນຊະ ຢ່າໃຫ້ບ່າວຕຽງກິນເຖາະ. ມັນບໍ່ມີຜູ້ຄົວ ເມືອເຮືອນນະ. ໝາກກະບົກກະຫຼາຍ ໂດຍສະເພາະໝາກຂຽບນີ້ ໝາກຂຽບນີ້ເພິ່ນປູກເອງໄດ໋ນີ້ ເພິ່ນປູກເອງ. ແລ້ວກະປານີ້ບໍ່ແມ່ນປາຕາຍແດດບໍ່ນີ້? ແມ່ນບໍ່? ປາລົງຕອນບໍ່ ຫຼືວ່າປາອັນນັ້ນ? ນ້ຳມັນແຫ້ງແລ້ວເນາະ ເຂົາເອີ້ນວ່າປາຂ້ອນ. ນີ້ລະປາຂ້ອນພີ່ນ້ອງ ກະຫຼາຍ ຫຼາຍແຮງອີ່ຫຼີ ປານີ້ຫຼາຍແຮງ. ອໍ ຫຼຸດພີ່ນ້ອງເອີຍ ຫຼາຍແທ້ຫຼາຍວ່າ. ລົດນີ້ສຸດຍອດເລີຍ ມີຫຼາຍອີ່ຫຼີເດ້ນີ້. ກະປູກະມີນີ້ ກະປູກະມາ. ນັ້ນແຫຼະ ປູ ກົບກະມີ. ກົບກະມີ. ກົບເປັນໄງ? ບໍ່ມີແຕ່ເຕົ້ານະຫຍັງ. ຫອຍລະມີ. ຕ່ເຕົ້າບໍ່ມີ. ເຕົ້າມີບໍ່? ໃສ ມີແຕ່ເຕົ້າໝົດເລີຍບໍ່ນີ້? ໂອ້ຍ ບໍ່ແມ່ນເຕົ້າອັນນັ້ນ ເຂົາເອີ້ນເຕົ້າອອງ. ໂອ້ ໃສ່ເບັດເອົາບໍ່ ອັນນີ້ກໍໄດ້? ເປັນການ ອໍ ເປັນການ ແລ້ວວ່າຝົນຕົກແລ້ວມັນອອກເນາະ. ເດ ມາອີກແລ້ວນີ້ ແມ່ຄ້າຜູ້ໜຶ່ງນີ້. ໂອ້ ເອົາຫຍັງເດ້ ມາເບິ່ງຄັນຍູເພິ່ນ ເບິ່ງດູຄັນຍູນະ ຄັນຍູເພິ່ນ ຄັນຮົ່ມ. ຫາກະໂພດໄມ້ ສະບາຍແທ້ ຈັ່ງແມ່ນໃຊ້ຊີວິດແບບສະບາຍ ສະບາຍເລີຍ ພີ່ນ້ອງນາດີເຮົາ. ອ້າວ ຈັ່ງໃດກໍຂໍໃຫ້ເຮັງໆ ໝານໆ ລວຍໆ ເບິດສູ່ຄູ່ສູ່ຄົນ ຂໍໃຫ້ໄດ້ຂາຍເຄື່ອງໝານໆ ເດີ. ເອົາ ພີ່ນ້ອງ ດຽວບ່າວຕຽງກະຊິອອກກ່ອນ ກະນ້ອງພອຍກະມາຂາຍຖົ່ວອຽນເນາະ ກະມາຊວນເພິ່ນໄປເຊເວັ່ນ ແຕ່ວ່າເພິ່ນກະໄປບໍ່ໄດ້ ຍັງຂາຍອຽນບໍ່ຮ້ອນ ພີ່ນ້ອງເອີຍ. ກະມີສິ່ງໜຶ່ງທີ່ບ່າວຕຽງຄຳກະຢາກເຊີນຊວນພີ່ນ້ອງ FC ນ້ອງພອຍເນາະ. ໂອ້ ລົດ ພີ່ນ້ອງເອີຍ ລົດ ລົດຫຼາຍແຮງ. ອໍ ໂຕ ໂອ້ນະ ຄັນເຮົາມາຢູ່ພຽງແຕ່ດຳ 5 ນາທີ 10 ນາທີນະ ກໍຍັງສ່ຳນີ້ເນາະ ແຕ່ວ່າຊາວບ້ານນີ້ເຂົາເຈົ້າຢູ່ຕະຫຼອດ ໄດ້ຍິນແບບຊີ້ເລື້ອຍໆ ໂອ້ຍ ເມື່ອຍນຳ. ດຽວຕອນທ້າຍລາຍການເນາະ ກໍຢາກຊວນພໍ່ໆ ແມ່ໆ ພີ່ນ້ອງ FC ຂອງນ້ອງພອຍເນາະ ແລ້ວກະ FC ຂອງບ່າວຕຽງຄຳ ກະຖ້າວ່າມີໂອກາດເນາະ ກະລອງໆ ຊ່ອຍຫ້ອງນ້ຳນ້ອງພອຍນຳບ່າວຕຽງຈັກເລັກຈັກໜ້ອຍເນາະ ພໍໄດ້ເຮັດໃຫ້ນ້ອງໃໝ່ ເພາະວ່າ ໂອ້ ມັນເປັນຫ້ອງນ້ຳທີ່ເກົ່າແລ້ວ ມັນໃຊ້ຈົນບໍ່ຢາກໄດ້ແລ້ວນະ. ຄັນຄົນອື່ນມານີ້ຢາກເຂົ້ານີ້ຍາກເລີຍພີ່ນ້ອງ ນອກຈາກຄົນໃນເຮືອນຕົວເອງຫັ້ນນະ ເຮົາກໍຢາກຊ່ອຍເພິ່ນຢູ່ເນາະ. ເອົາ ດຽວຂໍລ່ຳລາໄປສ່ຳນີ້ກ່ອນ ເອົາໄວ້ໂອກາດໜ້າພໍ້ກັນ. ສະບາຍດີ ໄປກ່ອນເດີ.